ຫຼັ່ງໄຫຼ ແມ້ເກີດມີລູກຍິງຊາຍ ໃຫ້ເລີດດ້ວຍປະສິດທິພາບ. ດີບໍ່? ເອົາໄດ້ແລ້ວບໍ່ຕາລຸງ? ໃສ່ປູພົມໄດ້ແລ້ວບໍ່? ໄດ້ແລ້ວ. ເອົາໄດ້ເນາະ ເອົາໄດ້ເນາະ ເອົາໄດ້ ເວົ້າດັງໆເດີ. ຕິບເຂົ້າເດ້ ຕິບເຂົ້າ ເຂົ້າ ໄກ່ບໍ່ມີໄຂ່ກໍໄດ້ໃສ່ເຂົ້າ ໄຂ່ ໄຂ່ກໍ ເວົ້າດັງໆແດ່ ມີນະ ໄຂ່ໂຕ ເຈົ້າຄືເວົ້າແນວນັ້ນ ເວົ້າຍາວ. ເອົາ ຍັງບໍ່ໄດ້ກ້ອງໄວ້ ເອົາກ້ອງ ຜູກໄວ້ ຜູກໄວ້ ຜູກໄວ້. ບໍ່ເປັນຫຍັງ ບໍ່ເປັນຫຍັງ ຜູກໄວ້ ມັນກໍໄດ້ເອົາໃສ່ໄມ້ເນາະ. ເອີ ລືມ. ເອົາ ຕອນນີ້ກຳລັງສົມມາດສົມມາທາງເຮືອນພໍ່ປູ່ແມ່ຍ່າ ເສື່ອໝອນເພິ່ນ. ເດັກກຸມພາເດີ. ມາແລ້ວບໍ່ນີ້? ເອີ ເປີດອອກໃນນາງເບີດນະ. ທີ່ວ່າມີ ວ່າເມຍເພິ່ນມາ ແຕ່ວ່າເມຍນາງບອກວ່າຍາກ. ປຶກສາ ໄປບໍ່ມາເນາະ ໄປກ່ອນເລີຍ. ບຸດ ບຸດຊື່. ບໍ່ມີໃຜຢູ່ໄດ້ ມັນມີຄົນຢູ່ນະ ປາຂີງນີ້ໃຊ່ບໍ່? ປາຂີງນີ້ຜູກໃຫ້. ຖ້າມັນບໍ່ຄົບນີ້ເຮັດຈັ່ງໃດ? ບໍ່ແລ້ວ ມັນຊິເປັນຫຍັງ? ຮ້ອນແລ້ວ ເມຍ ບໍ່ໄດ້ ຄອບຄົວມານີ້ມີເລື່ອງ ເອົາ ປູ່ອິນບໍ່ບາດນີ້? ອ້າໂທ້ ປູ່ອິນ ປູ່ອິນ ປູ່ອິນນະ. ລາວດີໃຈວ່າໄດ້ເປັນປູ່ເນາະ. ໂອ້ ລູກບຸນ ເປັນປູ່ ເອົາບໍ່ໄດ້ ລູກສົມມານີ້. ເອີ ລຸງໜວດບໍ່ມາບາດນີ້. ໄອ້ແປ້ງເດ້ ແປ້ງໂລດ. ໃສ່ນາງແປ້ງ ນາງແປ້ງມາເອົາ ລາວເອງນະ. ກອງອ້າຍຮອດ ຕິດປູສີ. ນ້ອງ ມີມັນ ມີແນ່ນ້ອງລາວ ເອົາລາວ ນ້ອງຫຼ້າລາວເນາະ. ຢາກບຸນ ປ້າດ ເສື້ອລາວເນາະ ຂົນມາເບິດເຮືອນເລີຍ. ໂອ້ ໄປ ມີເບິດເນາະ ໄລ່ມາຈົນເນາະ. ຢາກວ່າເບິດຕະຫຼາດເດ້ເນາະ ເຄື່ອງນີ້. ເພິ່ນວ່າ ອັນນີ້ກໍໃຊ້ຍາລາວຢູ່ ໃຊ້ລາວຢູ່ ໃຊ້ລາວມາຢູ່ ຍາທູ ລະເມືອລະບໍ່ໃຊ້ຍານະ ໄປນຳ. ນີ້ບໍ່? ນີ້ຍາຈັນ ຈັນ ຈັນໃສ່ບັດ. ເອົາໄດ້ແລ້ວບໍ່ຕາລຸງ? ໃສ່ປູພົມໄດ້ແລ້ວບໍ່? ໄດ້ແລ້ວ. ແຕ່ອ່ານມານີ້ຈະເປັນ ແຕ່ວ່າມັນເປັນທີ່ຂອງຍາໄທ. ກະຄືການສົມມັດສົມມາ ກະຄືທາງຝ່າຍຍິງຕ້ອງເອົາມາສົມມັດສົມມາທາງຝ່າຍຊາຍເນາະ ເປັນຍາດຕິພີ່ນ້ອງຝ່າຍຊາຍ ແບບ ຈະເອີ້ນວ່າເປັນລູກຍ່າເນາະ ລູກແມ່ຂອງຜົວເນາະ ເປັນອ້າຍຜົວ ຫຼືວ່າເອື້ອຍຜົວ ກໍຕ້ອງໄດ້ສົມມາເນາະ ຖ້າເປັນນ້ອງບໍ່ໄດ້ສົມມາເນາະ ຫຼືວ່າປູ່ລອງ ຫຼືວ່າຍ່າລອງເນາະ ແບບເອື້ອຍຂອງແມ່ຜົວ ຫຼືວ່າອ້າຍຂອງແມ່ຜົວເນາະ ກໍຕ້ອງໄດ້ສົມມາ ແຕ່ວ່າປູ່ກັບຍ່ານີ້ກໍຈະໃຊ້ເປັນເສື້ອໃຫຍ່. ອັນນີ້ແມ່ນເຮືອນເຈົ້າບ່າວເນາະ ທາງບ່າວບຸນເພິ່ນກະມາຮັບເສື້ອເນາະ ເພາະວ່າເພິ່ນກະໃນຖານະລຸງ ບ່າວບຸນບ່າວຍາວເນາະ ເພິ່ນກະໃນຖານະລຸງເນາະ ເພາະວ່າທາງນ້ອງຊາຍເນາະ ເອີ້ນວ່ານ້ອງຊາຍເພິ່ນ. ຖ້າວ່າຜູ້ໃດບໍ່ຢູ່ເນາະ ຜູ້ໃດບໍ່ຢູ່ເພິ່ນກະສົມມາຕາມຮີດຄອງເນາະ ໃຫ້ຮອດໃຫ້ເຖິງ ແຕ່ວ່າບາງຄົນກະບໍ່ໄດ້ເນາະ ແລ້ວແຕ່ວ່າທາງຝ່າຍຊາຍເນາະ ຈະຈົດລາຍຊື່ໄປໃຫ້ວ່າສົມມາໃຜແດ່ ແຕ່ວ່າບາງບ້ານເພິ່ນກະບໍ່ໄດ້ສົມມາດອກເນາະ ເພາະວ່າແຕ່ລະບ້ານແຕ່ລະເມືອງກະຈະເຮັດແຕກຕ່າງກັນ ບາງບ້ານບາງເມືອງກະແຕ່ງ ແຕ່ວ່າບໍ່ມີການສົມມາ ແຕ່ວ່າທາງບ້ານນີ້ກະຄືໄດ້ສົມມາເນາະ ແຕ່ວ່າເພິ່ນເອົາບ້ານອື່ນເມືອງໄກນີ້ ບໍ່ຮູ້ຮອດການສົມມາສົມມາ. ເອົາໄດ້ເນາະ ເອົາໄດ້ເນາະ ເອົາໄດ້. ທາງປູ່ຍາວໄດ້ຫຍັງຫັ້ນນະ? ໂອ້ຍ ເພິ່ນເປັນປູ່ໄດ້ ໄດ້ເປັນປູ່ເນາະ ໃຜເປັນປູ່ນີ້? ລຸງ ລຸງ ລຸງບໍ່? ບໍ່ໄດ້ບໍ່ເຈົ້າ? ບໍ່ເດ້ ຂ້ອຍຍັງບໍ່ແມ່ນປູ່ເປັນຍ່າເນາະ. ປາດ ຂອງປູ່ແມ່ຍ່າ ຂອງພໍ່ປູ່ແມ່ຍ່າບາດນີ້. ໃຊ້ລຸງຂອງເຈົ້າເດ້ ໃຊ້ຂອງເຈົ້ານະ. ໂອ້ ເຄືອໃຫຍ່ແທ້ນະ. ໂອ້ ຈັກຄວາມເນາະ ທັງເສື້ອໃຫ້ພ້ອມ ກໍຍັງເອົາໝອນໃຫ້ອີກ ແພອີກບາດນີ້ ເອົາແພໄປເຊັດຫຳອີກບາດນີ້. ໂອ້ຍເນາະ ໂຮມກັນ ໂຮມຂັນໃຫ້ບໍ່ຜູກອະ. ນີ້ກະເອົາຝ້າຍມັດ ແຕ່ວ່າເງິນກະໂຮມຂັນ. ເອົາແມ່ຂັນນີ້ຄືເອົາຂັນນ້ອຍແທ້ ມີຂັນໃຫຍ່ບໍ່? ລາວຈື່ປ້າໃຫ້ເລີຍແລ້ວ. ອະໄລ ໄດ້ກໍໄດ້. ເອົາ ບາດນີ້ໃຫ້ບ່າວຍ້ອຍ ບ່າວຍາວເພິ່ນເວົ້າ ບ່າວຍາວ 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 ເວົ້າດັງໆເດີ. ຕິບເຂົ້າເວີຍ ຕິບເຂົ້າ ຕິບເຂົ້າ ໄກ່ບໍ່ມີໄຂ່ກໍໄດ້ໃສ່ເຂົ້າ ເວົ້າດັງໆແດ່ ມີນະ ໄຂ່ຕົ້ມມາ. ເຈົ້າຄືເວົ້າແນວນັ້ນ ບ່າວຍາວ? ເອົາ ເງິນໃສ່ຂັນ ໃສ່ຂັນ ຍັງບໍ່ໄດ້ກ້ອງໄວ້ ເອົາກ້ອງ ບໍ່ເປັນຫຍັງ ຜູກໄວ້ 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 ບໍ່ເປັນຫຍັງ ບໍ່ເປັນຫຍັງ ຜູກໄວ້ ມັນກໍໄດ້ເອົາໃສ່ໃໝ່ເນາະ. ເອີ ລືມ. ລືມກົດ. ໄປ ໄປ ຜູກໃໝ່ອີກໄປ. ເອີ ບໍ່ເປັນຫຍັງເນາະ ຜົວກໍນັ່ງໃກ້ເມຍນະ. ອ້າວ ຫຍັບເຂົ້າເດີ ບັດທັງປູ່ທັງຍ່າ ຜູ້ທີ່ໄດ້ເສື່ອໄດ້ໝອນນະ ກຸມເຂົ້າແລ້ວບາດນີ້ ໄດ້ເຄື່ອງສົມມາສົມມາ. ຜູ້ບໍ່ໄດ້ນະ ແມ່ນຫຍັບອອກກ່ອນເຮົາ ເກະກະເພິ່ນ. ເອົາຕົວ ບໍ່ໄດ້ ມັນກໍບໍ່ຄູ່ກັນແລ້ວ. ມາ ພີ່ນ້ອງເອີຍ ມີແຕ່ບໍ່ຍາວກະຊິໄດ້ຂໍຈົບຄລິບປິດຄລິບແລ້ວພິທີເນາະ ເຈົ້າສາວມາສົມມາເນາະ ຂອບຄຸນຂອບຄຸນຫຼາຍໆທຸກຄົນເດີ. ຜູກໃຫ້ລາວອີກ ຢາກໄດ້ໂອນະ ທັງປູ່ ພໍ່ປູ່ແມ່ຍ່າ ຍາດຕິພີ່ນ້ອງປ້າລຸງເນາະ ກະໄດ້ເຄື່ອງສົມມາສົມມາກັນເກືອບທຸກຄົນ. ເຮົາຊິເປີດຕອນນີ້ ບັດເຈົ້າອວຍພອນຜູກແຂນໃຫ້ ຢ້ານບໍ່ໄດ້ຍິນນະ. ອູ້ ຖົງໃຫຍ່ໆນີ້. ການຈັບ ເວລາເພິ່ນມັດແຂນນີ້ເນາະ ພີ່ນ້ອງເນາະ ຫຼາຍຜູ້ຫຼາຍຄົນເພິ່ນກໍບອກວ່າສຳຄັນເນາະ ເວລາມັດແຂນ ສົມມຸດວ່າທາງເມຍຈັບແຂນສອກຜົວນີ້ເນາະ ຄືວ່າຜົວຂົ່ມເມຍ ຖ້າວ່າເມຍຈັບເທິງກໍຄືວ່າເມຍຂົ່ມຜົວເນາະ. ໄປຕົບລາວແຮງ ເພິ່ນບໍ່ເຮັດກໍໄດ້ຢູ່ ລາວຂໍໄວ້ຢາກໄດ້ໜ້ອຍນີ້ 10 ລ້ານພຸ້ນນະ. ໄດ້ສາມງວດ ໄດ້ສາມງວດ. ກະຊິໄດ້ເອົາພາເຂົ້າມາຍໍທາງໄພ້ເພິ່ນເນາະ ມາຄ້ຳມາຄູນນະບາດນີ້ເນາະ. ຕອນນີ້ເນາະ ການສົມມາສົມມາກໍຖືວ່າເສັດສິ້ນ ພີ່ນ້ອງເອີຍ ກໍຊິໄດ້ຍໍເຂົ້າຍໍນ້ຳ. ປ້າ ທາງແມ່ຍ່າເພິ່ນກໍຕີຫາເງິນໃບບາດແລ້ວບາດນີ້. ຫາເງິນໃບບາດໃບດອນແລ້ວ ມາຮັບຂວັນລູກໃພ້ເພິ່ນເນາະ. ມື້ເຊົ້ານີ້ຊ່ອຍລາວເຮຍໄຫ້ຕາຕູບຕາໂປເນາະ ແທ້ໆແມ່ນຕົກພື້ນບັນໄດພີ່ນ້ອງເອີຍ. ອັນທີ່ກອງເອົາໂຍະນັ້ນແມ່ນຂອງພໍ່ປູ່ແມ່ຍ່າເນາະ. ປ້າດ ເສື້ອໝອນ ຜ້າຫົ່ມ ຄົບເນາະ. ກະທາງຝ່າຍຊາຍກະຊິໄດ້ຜູກຄໍຕໍ່ແຂນຮັບຂວັນທີ່ທາງ ຫຍັງນໍບາດນີ້. ໃບຫຍັງເກົ່າລົດນະ. ຢາກມີໄດ໋. ຜູ້ໃຜນີ້? 50 ຫັ້ນ ແສນໜຶ່ງ ຫ້າໃບລູກ. ໂອ້ ເຈົ້າແຕກບໍ່? ເອີ ປ່ຽນ. ເພິ່ນກໍຊິໄດ້ຜູກຄໍຕໍ່ແຂນ ຜູ້ເພິ່ນພາມາເນາະ. ບາດນີ້ທາງຝ່າຍຍິງ ຄືແບບວ່າຜູກແຂນ ຫຼືວ່າມັດແຂນ ບໍ່ໃຫ້ຂວັນອ່ອນຍ້ອນຍໍ ທາງໝູ່ຜູ້ຍິງ ຫຼືວ່າເພື່ອນເຈົ້າສາວເນາະ ທີ່ວ່າມາສົ່ງເຈົ້າສາວ ຕ້ອງໄດ້ມັດແຂນໃຫ້ເນາະ. ກໍເປັນຮີດຄອງປະເພນີອັນດີງາມ ບໍ່ປະລະເລີຍ. ກະຂໍສະແດງກັບຄູ່ສົມລົດໃໝ່ ກຳລັງຄູ່ສ້າງຄອບຄົວ. ແມ່ເອີຍ. ເວົ້າ ດັງໆເດີແມ່ຍ່າ. ໂດຍ ເຈົ້າຊິວ່າຍ່າບໍ່? ເອົາ ເວົ້າດັງໆແດ່ແມ່ຍ່ານະ. ປູກຫຼາຍຍ່າບໍ່? ບໍ່ຈະເຫັນບໍ່. ໂອ້ ວ່າດີ. ຈັກເນາະ ຈັກເວົ້າຫຍັງ ເຮັດແຕ່ປາກຕິງແບບນີ້ເນາະ. ອັນນີ້ຜູກໃຫ້ຜູ້ສາວໂສດໄດ້ບາດນີ້ ອວຍພອນເພິ່ນຄັກໆເດີ. ຜູກແໜ້ນໆ ແບ່ງນະ. ປີນີ້ເດີ ໃຫ້ໄດ້ປີນີ້ເດີ. ກໍຄືທາງສາວບຸນຫຼາຍມາບໍ່ທັນຕອນເພິ່ນແຫ່ໄພ້ມາເນາະ ຕອນເພິ່ນພາເຈົ້າສາວມາ ພໍດີວ່າເຈັບທ້ອງ ກໍເລີຍແວະເຮືອນ ພີ່ນ້ອງເອີຍ ກໍເລີຍມາບໍ່ທັນເນາະ. ຂໍໂທດຂໍອະໄພເນາະ ມາບໍ່ທັນຕອນທີ່ເພິ່ນແຫ່ໄພ້ມາ ພີ່ນ້ອງເອີຍ ຕອນກຳລັງອຸ້ມເສື່ອອຸ້ມໝອນມາເຮືອນມາຊານເນາະ ແຫ່ມາບໍ່ທັນ. ແຍກເຄື່ອງສົມບັດສົມມາເນາະ ບາດນີ້ເນາະ. ມາຫັ້ນມາທາງນີ້ກໍເທໃນໝາກຕາເວັນແລ້ວແຮວ ພີ່ນ້ອງເອີຍ. ອາຫານວ່າງ ເອົາເຂົ້າມາໂລດ ເອົາເຂົ້າມາໂລດ. ເຈ້ນາງກຳລັງເອົາໃນໝາກໝູ່ໄປເສີບ ເອົາໃນຕາເວັນເນາະໄປເສີບຢູ່. ເພິ່ນກໍດີໃຈໄດ້ພີ່ນາງເນາະ ຫຼືວ່າພີ່ສະໃພ້. ໂອ້ຍ ຍິ້ມເປີ້ນຍິ້ມເປີ້ນແລ້ວບັດນີ້. ດີໃຈໄດ້ພີ່ສະໃພ້ໃໝ່. ແມ່ນ. ຍໍເຂົ້າເພິ່ນ ພີ່ນ້ອງເອີຍ. ດຽວຕອນເລີກເນາະ ຈາກການຮັບປະທານອາຫານ ແລ້ວກໍຈະໄດ້ຈັດຕັ້ງວົງສາມັກຄີສຳລັບຄູ່ບ່າວສາວ ຫຼືວ່າທັງສອງກ້ຳສອງຝ່າຍເນາະ ລຳວົງສາມັກຄີ ພີ່ນ້ອງເອີຍ. ກຳລັງຢາຍເຂົ້າ ທາງບ່າວຍາວ ບ່າວບຸນກໍກຳລັງຕັດຄລິບ. ຫັນມາທາງນີ້ກຳລັງຕັກລາບ ຍໍເຂົ້າໄພ້ເພິ່ນເນາະ ຫຼັງຈາກທີ່ວ່າສົມມາສົມມາແລ້ວ ຂໍບຸນຂໍຄຸນແລ້ວເນາະ ແຕ່ວ່າອັນນີ້ກໍຍັງເຫຼືອຫຼາຍພໍສົມຄວນເນາະ ສຳລັບລາບໄວ້ຂາຍ. ໂອເຄເນາະ ພໍ່ແມ່ພີ່ນ້ອງເນາະ ສຳລັບຄລິບນີ້ທາງສາວບຸນຫຼາຍກໍຊິໄດ້ຂໍຈົບຄລິບລົງໄປກ່ອນເດີເນາະ ເພາະວ່າເພິ່ນກໍເປີດເພງສຽງດັງເນາະ ຢ້ານຕິດລິຂະສິດ ພໍ່ແມ່ພີ່ນ້ອງເອີຍ. ສຳລັບຄລິບນີ້ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພນຳ FC ເບິດສູ່ຜູ້ສູ່ຄົນເນາະ. ເຂົ້າມາແລ້ວກໍຝາກກົດໄລກົດແຊ ເບິ່ງໂຄສະນາບໍ່ຂ້າມໂຄສະນາໃຫ້ສາວບຸນຫຼາຍເດີ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.